ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຍາມບັນຍາກາດຊ່ວງທ່ຽງໆ ວ່າຊັ້ນຊະ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ທັກທາຍສະບາຍດີກັນຢູ່ບ້ານນ້ອງພອນເດີພີ່ນ້ອງເດີ. ໂອ້ຍເນາະ ເປີດພາບເປີດຄລິບມາອີກ ບັດນີ້ກະຖືວ່າຊື່ນຫູຊື່ນຕາແດ່ພີ່ນ້ອງເອີຍ ເຫັນເຮືອນນ້ອງພອນຕັ້ງແລ້ວເນາະ ເທີເລີແລ້ວບັດນີ້ກໍໄດ້ເນາະ. ຜູ້ກຳລັງດຶງເສົາກັນຍັງອຶກກະທຶກນຶກນອງຢູ່ນະ ກຳລັງປັບເອົາຕີນເສົາໃສ່. ພີ່ນ້ອງ ທັກທາຍສະບາຍດີກັນຢູ່ບ້ານເທີມໃຫຍ່ເດີພີ່ນ້ອງເດີ. ບ່າວລີມື້ເຊົ້ານີ້ມາບໍ່ທັນເນາະ ມາບໍ່ທັນຕອນເພິ່ນຍົກຊ້ຳ ຂໍໂທດຂໍອະໄພຫຼາຍໆ ເພາະວ່າມື້ວານນີ້ກະບ່າວລີໄປຄຸຍເລື່ອງທີ່ດິນເອື້ອຍເທແດ່ຢູ່ທາງສະຫວັນ ພີ່ນ້ອງເອີຍເນາະ. ທີມງານມາທັນຢູ່ ເພາະວ່າທີມງານເພິ່ນມານອນຢູ່ພີ້ ແລ້ວກໍພາກັນເຂົ້າມາແຕ່ເຊົ້າວ່າຊັ້ນເນາະ. ເອົາ ບໍ່ເປັນຫຍັງ ຝາກໄປເບິ່ງໃນຊ່ອງທີມງານເດີພີ່ນ້ອງເດີ ທີ່ບັນຍາກາດຊ່ວງເພິ່ນຍົກເສົາຍາມມື້ເຊົ້າ. ບ່າວລີເຂົ້າມາຄົນດຽວມື້ນີ້ກໍໄດ້ເນາະ ເຂົ້າມາເບິ່ງກ່ອນວ່າເພິ່ນເປັນຈັ່ງໃດເນາະ ເຮັດກັນໄປຮອດໃສຂັ້ນຕອນໃດແລ້ວເນາະ ຄວາມຄືບໜ້າບ້ານນ້ອງພອນເຮົາວ່າຊັ້ນ ພີ່ນ້ອງເອີຍ. ໄປໆ ລົງໄປເບິ່ງນຳກັນພີ່ນ້ອງ. ໂທ້ ພີ່ນ້ອງເອີຍເນາະ ແຂກຄົນເພິ່ນກະຍັງບໍ່ເມືອ ກະຖ້າຊ່ອຍກັນຢູ່. ມື້ເຊົ້ານີ້ກະເບິ່ງຊົງແລ້ວຄືຊິຫຼາຍກວ່ານີ້ຢູ່ ເບິ່ງຊົງວ່າຊັ້ນ. ພີ່ນ້ອງເອີຍ ໂອ້ ເອົາ ກໍຖືວ່າເປັນມື້ງາມຍາມດີ ມື້ທີ່ເຮົາຄອຍລໍຄອຍ ພີ່ນ້ອງເອີຍ ມາຮອດຈອດເຖິງແລ້ວເດີເນາະ. ໂອ້ຍ ຖືວ່າງາມຫຼາຍ ພີ່ນ້ອງເອີຍ ແບບເຮືອນນ້ອງພອນນີ້ ເອື້ອມເຕື້ອມຢູ່. ໂອ້ ຄັກໆໆ ພີ່ນ້ອງ ເພາະວ່າເສົາໜຶ່ງມານີ້ ເສົານ້ອງມັນໃຫຍ່ ພີ່ນ້ອງ ເສົາໃຫຍ່ກໍເລີຍເຮັດໃຫ້ອັນນ່າເຮືອນນີ້ງາມເນາະ ຕັ້ງຂຶ້ນກໍຖືວ່າກຶ່ງດູກຶ່ງດຶງຢູ່ 12 ຕົ້ນວ່າຊັ້ນ. ເຂົ້າທ່າ ເຂົ້າທ່າ ພີ່ນ້ອງເອີຍເນາະ ຖືວ່າງາມຫຼາຍ. ຄັກແທ້ເຮືອນນ້ອງພອນນີ້ບໍ? ສະບາຍດີ. ອັນ ເອົາເຮັດຫຍັງອີກຫັ້ນນະ? ເອົາມາພີ້ ມາ ມາພີ້ ສາມາດນ້ອງມາ. ກຳລັງຫຸ້ມກັນຢູ່. ກຳລັງປັບເອົາຕີນເສົາໃສ່ບໍ? ໂອ້ຍ ໃຈຫາຍໃຈຄວ່ຳນຳເດ້ ມາແຕ່ຂ້າງ ໂອ້ຍ ບາດນີ້ ບໍ່ທ່ຽງບໍ່? ບັກຫັ້ນມາແລ້ວເນາະ. ບັກນີ້ ປູດເດ້ ເຈິງນຳເສົານີ້ ເຈິງເອົາ ເອົາແລ້ວ. ອັນ ເອົາລະ ໄປຢາຍສູ່ເພິ່ນກິນເດີ. ມັນຄືຫຼາຍຄົນແຫຼະ ພີ່ນ້ອງເພິ່ນມາລົດຖ້າຊ່ອຍບໍ່? ໂດຍ ເພິ່ນ ແບບໃດ? ໂອ້ໂຫ ມາແບບນີ້ເລີຍບໍ່ນີ້? ລົດປະບຸນ ໄດ້ເລີຍເລີຍບໍ່? ຮ້ອຍນີ້ ເອົາໃຫ້ ບໍ່ພໍຊ່ຳເດ້ອັນນີ້ເນາະ ນຶກວ່າຊິບໍ່ຫຼາຍຄົນ ມີຢູ່ຫ້າຂວດ ປັນກັນ ປັນກັນກິນຫັ້ນແຫຼະ ຊັ້ນກະເທໃສ່ຈອກເອົາ. ວ່າເຮົານຶກວ່າມີນຳຄົນນີ້ນະ ນຶກວ່າເມືອເບິດແລ້ວຊະດອກ ແບ່ງກັນເນາະ. ໂດຍ ຂອບໃຈ ຂອບໃຈຫຼາຍໆ. ອັນຂະໜົມຫັ້ນແຫຼະ ແກະແບ່ງໃຫ້ເພິ່ນກິນໂລດ ຫຼືວ່າກໍປະໄວ້ກໍໄດ້ເນາະ ປະໄວ້ໃຫ້ເພິ່ນກິນເອົາເນາະ. ຂໍທ່າ ປະໄວ້ໃຫ້ເພິ່ນກິນກໍໄດ້ ປະຕັ້ງໄວ້ຫັ້ນ ໃຫ້ເພິ່ນຈັບກິນເອົາ. ໂອ້ ແຊບເດ້ໂຕນັ້ນ. ພີ່ນ້ອງເອີຍ ຖືວ່າເພິ່ນກໍກຳລັງປັບອັນເສົາໃສ່ໃຫ້ມັນອັນນີ້ເນາະ ໄອ້ ຢາກອັນນີ້ໜ້ອຍໜຶ່ງເນາະ ຢາກຕ່ຳໜ້ອຍໜຶ່ງເນາະ. ລອງໄປຢືນດູຫານ້ອງພອນ ໄປຢືນເບິ່ງດູຫົວເຈົ້າ ບໍລິຈຸເລີຍເນາະ ຢ່າງໜ້ອຍໜຶ່ງ ເພື່ອເທພື້ນ. ຖ້າບ່າວຍາວບໍ່ໄດ້ແລ້ວ ບ່າວຍາວກົ້ມເອົາ. ກະໄດ້ແຫຼະ ເພາະວ່າຢ້ານສູງຫຼາຍກະຢ້ານລົມພັດ ຊິລົ້ມ ພີ່ນ້ອງເອີຍ. ອັນ ແລ້ວຈັກໂມງອ້າຍຕັ້ງ? ມາບໍ່ທັນບໍ່ເລີຍ ປະມານ ແຂນຂະໜົມ 11 ໂມງ. ອັນຍົກອີ່ຫຼີຫັ້ນຈັກໂມງ ຍົກອີ່ຫຼີ? 8 ໂມງບໍ່? ເອີ ໂອເຄ ໂອເຄ ພີ່ນ້ອງເອີຍ. ໂອ້ ໃຊ້ເວລາເຫິງເຕີບໄດ໋ເນາະ 9 10 11 2-3 ຊົ່ວໂມງ ເຈົ້າຂະໜົມ ພີ່ນ້ອງເອີຍ. ອັນໃນຕາເວັນເດ້ ນຳໃນຫັ້ນເດ້ ໄປໃຫ້ເພິ່ນກິນໂລດ ນັ່ງເກັດກິນຫະ ຈາມ ເອີ ແກ້ມເຫຼົ້າ ແກ້ມເຫຼົ້າເບິດລະບໍ່? ເຫຼົ້າ ມີເຫຼົ້າຢູ່ບໍ່? ຍັງ ຍັງ ມີ ມີ. ພີ່ນ້ອງເອີຍ ເຂົ້າທ່າ ເຂົ້າທ່າ ງາມແລ້ວ ງາມແລ້ວ ເຮືອນນ້ອງພອນ. ເພາະວ່າໄມ້ມັນກໍມີແຕ່ໄມ້ອັນ ສະບາຍດີ ໄມ້ໃນຮ້ານ ບ່າວລີສັ່ງມາໃນຮ້ານເບິດເລີຍ ມີແຕ່ໄມ້ງາມໆນະພີ່ນ້ອງ ມີແຕ່ໄມ້ເກຣດດີທັງນັ້ນເລີຍເນາະ. ເຈົ້າ ກຶ່ງດູກຶ່ງດຶງ ໃຊ້ອັນບ່າວບຸນຄືໂຄໂລໂຄໂລມາໂລດ ເຈົ້າເປັນຈັ່ງໃດ ມ້າງອອກມາເລີຍບໍ່ນະ? ຢາກກິນເອີຍ ຂະໜົມເດີ ຢາກກິນ ສະບາຍດີ. ເອີ ກໍປະໄວ້ຫັ້ນແຫຼະ ຢ້ານເຈົ້າເວົ້າຫັ້ນນະ ບໍ່ພາເວົ້າແນວອື່ນວ່າ. ສະບາຍດີ ສະບາຍດີເດີ. ໂພດໂພເນາະ ລົດກໍໄດ້ ໂອ້ຍ ຂ້ອຍເຫັນແລ້ວ ຄ້າຍໆວ່າຊົນແລ້ວໜີຫຍັງຫັ້ນນະ ຄືຊົນຄົນຊົນຫຍັງແລ້ວໜີຫັ້ນນະ ໂພດໂພ. ເອີ ຕຳຫຼວດບໍ່ໄດ້ໂບກບໍ່ມານຳທາງ? ໂບກຢູ່ ຢູ່ເຂດຕ້ອງການ ລາວວ່າແນວໃດ? ຊຽງໃໝ່ບໍ່ລະ? ໂອ້ ໂອ້ ໄປໄສນີ້ ມັນຢູ່ສູນ ໂອ້ໂຫ ເອີ ຄັກຢູ່ເດ້ນີ້. ເອີ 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 ໂຄໂລໂຄໂລມາພີ່ນ້ອງ ໂອ້ຍ ສັດ ສັດວ່າ. ເອີ ທ່ຽງ ທ່ຽງ ບ່າຍແລ້ວ ບໍ່ໄດ້ທ່ຽງໄດ້ເນາະ ບ່າຍແລ້ວບໍ່? ໄວອີ່ຫຼີ. ລຸງໜວດ ເຈົ້າພາກັນຍ້ອນແຕ່ຈັກໂມງບໍ່ນີ້ບໍ່? 8 ໂມງເພິ່ນວ່າ 8 ໂມງເຊົ້າບໍ່? ຊ່ວງ 8 ໂມງ. ຍ້ອນແຕ່ 8 ໂມງເຊົ້າ. ມາ ມາເບິ່ງກ່ອນ ອັນນີ້ຢູ່ດ້ານນີ້ທາງບັດນີ້. ເສົາມັນໃຫຍ່ ຄືວ່າລະອຶ້ງຕຶງຢູ່ພີ່ນ້ອງ. ຫາດູ ໄດ້ແລ້ວດຽວນີ້ນະ ຈົ່ງໃຫ້ຂີ້ກ້ຽມເຂົ້າຫັ້ນເດີ. ບໍ່ ມັນບໍ່ແມ່ນຂີ້ກ້ຽມເດ້ ຮອດງູກໍຊິເຂົ້າໄດ້ແລ້ວຊັ້ນ ຈົ່ງໃຫ້ຂີ້ກ້ຽມເຂົ້າ ປຶງ ລີພົນເດ້. ເສົາມັນໃຫຍ່ພີ່ນ້ອງ ກໍເລີຍເຮັດໃຫ້ເຮືອນອອກຄືຊິມັນຄັກເນາະ ມັນງາມຫັ້ນພີ່ນ້ອງເອີຍ. ຖືວ່າຄັກຢູ່ ກຶ່ງດູກຶ່ງດຶງຢູ່. ອັນໂຕອັນຕາທ້າຍຫັ້ນ ຈະເຮັດຄືໃສນະ? ເຊໂປນຫັ້ນນະ ທີມງານເຮັດຢູ່ພຸ້ນນະ ແຕ່ວ່າຢູ່ເຊໂປນບາງອັນມັນເສົາມັນຢາກນ້ອຍກວ່ານີ້. ໂອ້ ທີ່ເຂົາເຈົ້າສ້າງເສົາມາແລ້ວກະ ແຕ່ກໍງາມຢູ່ ເທົ່ານັ້ນກໍໄດ້. ແຕ່ສ່ວນຫຼາຍກະເສົາມັນບໍ່ຄ່ອຍໃຫຍ່ຫັ້ນນະ ມາເຫັນຢູ່ພີ້ແລ້ວເສົາໃຫຍ່ຄັກອີ່ຫຼີ. ເຮີ້ຍ ໜ້າ 17 ເຮີ້ຍ. 17 18 ຢູ່ພຸ້ນຢ້ານໄດ້ໜ້າ 15 ໄປຈັກແຫຼະ ມາຊົງປະມານນັ້ນແຫຼະ ເສົາມັນນ້ອຍໆ ເສົາບໍ່ຄ່ອຍໃຫຍ່ປານໃດ. ຄັກໆໆ ນີ້ ບັດເທົ່ານີ້ແຫຼະ ເພື່ອນພີ່ນ້ອງເອີຍ. ເສົາມີແຕ່ເສົາ ມີແຕ່ໄມ້ໜ້າໃຫຍ່ໆ ງາມໆ ໂລດນະ ເພາະວ່າຕອນນີ້ກໍບ່າວລີສັ່ງມາໃສ່ ໃຫ້ເພິ່ນໃສ່ຄູ່ເບິດເລີຍເນາະ. ໃສ່ຄູ່ ແຕ່ວ່າຢູ່ທາງເໜືອເຮົາໃສ່ບາງຫຼັງກໍແມ່ນເຮົາໃສ່ດ່ຽວ ແຕ່ວ່າມັນເປັນໜ້າ 15 ຕອນນີ້ໜ້າ 12 ບາງອັນເຮົາໃສ່ດ່ຽວ ຕອນນີ້ຈະໃຫ້ເພິ່ນໃສ່ຄູ່ເບິດເລີຍ ທັງເທິງທັງລຸ່ມ ພີ່ນ້ອງເອີຍ ຖືວ່າມັນອອກມາໄດ້ງາມ ແລ້ວກະແໜ້ນໜາເນາະ. ພໍດີຈຸຫົວບໍ່ລິ ສະບາຍດີເດີເນາະ ພໍດີຈຸຕ່ຳໜ້ອຍໜຶ່ງ ກົ້ມໜ້ອຍໜຶ່ງ ກົ້ມໜ້ອຍໜຶ່ງ ເພື່ອເທພື້ນ ກໍຖືວ່າອັນນີ້ແຫຼະນີ້ ຢາກອັນນີ້ໜ້ອຍໜຶ່ງເນາະ ພີ່ນ້ອງເອີຍ ຖືວ່າງາມ ອອກມາໄດ້ສົມບູນ ພີ່ນ້ອງເອີຍເນາະ ຕອນຍົກເສົາ ຂັ້ນຕອນແລກ ເຈົ້າຈະເວົ້າທຸກທີ່ເດ້ ບໍ່ບຸນເອີຍ ລາວທະຫານໄດ໋ ລາວຈັບເຈົ້າໄດ໋. ໂອ້ ຢ່າເວົ້າທຸກທີ່ເດີ ຈັບເຈົ້າເດີ. ແໜ້ນໜາ ແໜ້ນໜາ ງາມໆໆໆ ພີ່ນ້ອງເອີຍ ຄັກແລ້ວ ຄັກແລ້ວ. ຖືວ່າອັນນີ້ກໍເພິ່ນ ມັນດິນຈະຄ້ອຍທາງນີ້ໜ້ອຍໜຶ່ງ ກໍເລີຍເອົາດິນຕົວນີ້ຄູນຂຶ້ນໃຫ້ມັນໄດ້ລະດັບ ພີ່ນ້ອງເອີຍ. ດິນຢາກເນີນລົງພຸ້ນໜ້ອຍໜຶ່ງ ແຕ່ກະ ເບົາລີເບິ່ງພື້ນນີ້ກະຊິປະມານເຮືອນນ້ອງໄຊຫັ້ນແຫຼະ ເພາະເຮືອນນ້ອງໄຊເຮົານີ້ກະ ເບົາລີຍ່າງລົງໄປກະກົ້ມເອົາ ເຮືອນນ້ອງໄຊກະເພື່ອເທພື້ນອີກນີ້ກະປະມານນັ່ງກົ້ມໆເອົາຈັກໜ້ອຍຫັ້ນແຫຼະ ພີ່ນ້ອງເອີຍເນາະ. ຮະ ໂອ້ ມາຢູ່ນີ້ບໍ່ຊະນີ້ ກິນຫຍັງຫັ້ນນະ? ໃຜຕຳ? ບ່າວຍາວຕຳ. ເບິ່ງຫາ ເບິ່ງຫາ ມັນເປັນຈັ່ງໃດ? ບ່າວຍາວກໍຕຳບັກຫຸ່ງເປັນເນາະ ບ່າວຍາວກໍເນາະ. ນ້ອງພອນຄຳເພິ່ນວ່າ ມາເດີອ້າຍ ກິນຕຳບັກຫຸ່ງ ເພິ່ນວ່າ. ໄປເດີລຸງໜວດເດີ ເຮັດຫຍັງຢູ່ຫັ້ນນະ? ຕຳບັກຫຸ່ງເດີ. ໂອ້ ແຊບເນາະ ບ່າວຍາວເນາະ. ຍາວກິນຕຳບັກຫຸ່ງກະ ບ່າວຍາວຕຳບັກຫຸ່ງຫັ້ນນະ ກິນເກັ່ງເນາະ ເຈົ້າກະເນາະ ດຽວນີ້ເນາະ. ແຕ່ກີ້ເຮົາບໍ່ກ້າຮອດກິນ ດຽວນີ້ລະຢ້ຽວ ໝ່ຳເອົາ ໝ່ຳເອົາ ເພິ່ນວ່າ ຫົວ ແລ້ວກໍຈານເດ້ລະ ບໍ່ເຫັນອ້າຍເມືອມື້ນະ ແຕ່ອ້າຍມາກິນ ອ້າຍເຫັນມາແມັບເນາະ ກາງເວັນ. ສີຂາວໆເດ້ ເຫັນດີຢູ່ວ່າຕາລາຍບໍ່ ຈັ່ງໃດ? ເອົາອີ່ຫຼີ ຢູ່ໝ່ອງເຈົ້າເວົ້າຫັ້ນແຫຼະ ໝ່ອງໂຄ້ງຫັ້ນແຫຼະ ແມັບໆໆ ເອົ້າ ໂຕວ່າ ຂາວໆໄດ້ ຢືນໆຢູ່ເດ້ ເຫັນໜ້ອຍດຽວ ຈັກວ່າຕາລາຍບໍ່ຈັກແຫຼະ ຫຼືວ່າຈັ່ງໃດ ບໍ່ໝັ້ນໃຈຄືກັນ. ພີ່ນ້ອງເອີຍ ເພາະມື້ນັ້ນນະ ບ່າວລີເມືອນະ ນ້ອງເພິ່ນເຕືອນວ່າລະວັງເດີວ່າຊັ້ນ ລະວັງ ອັນ ມັນຢ່ອນຫົວລົງມາໃສ່ເດີ ຢູ່ທາງໂຄ້ງວ່າຊັ້ນເນາະ. ໄດ້ຫຍັງສູ່ແຂກຄົນກິນມື້ເຊົ້ານີ້? ວານນີ້ກັບບ່າວລີ ພີ່ນ້ອງ ຕິດພາລະກິດຢູ່ສະຫວັນ ລົງໄປຄຸຍເລື່ອງທີ່ດິນແດ່ ໄປຫຼາຍເລື່ອງ. ວານນີ້ກໍໄດ້ ບໍ່ໄດ້ມານຳທີມງານ ເຫັນແຕ່ທີມງານຫັ້ນແຫຼະ ພາກັນກະກຽມຢູ່ເນາະ ແບ່ງກັນເຮັດວຽກເຮັດງານ ພີ່ນ້ອງເອີຍ. ບໍ່ຢາກໃຫ້ຖາມວ່າ ຕົ້ນເພິ່ນ ເມື່ອວານນີ້ເພິ່ນຊື້ໃຫ້ຊີ້ນໝູ ຈັກໂລ? ອ້າຍເພິ່ນວ່າ 11 ໂລ. ຫຼາຍເຕີບ. ໂດຍ ແລ້ວກໍໝາກຫຸ່ງສາມໜ່ວຍ. ຜັກຫຼາຍ. ໝາກຫຸ່ງສາມໜ່ວຍ. ມາລາບບໍ່ສູ່ເພິ່ນກິນມື້ເຊົ້າ? ຂົ້ວ ຂົ້ວ ຂົ້ວເອົາ. ໂດຍ. ເອົາ ຄືບໍ່ລາບອະ? ອ້າຍເພິ່ນວ່າຢ້ານບໍ່ທັນ. ເດີ ເດີ ຕຳບັກຫຸ່ງເດີ. ແມ່ ອ້າຍຂະໜົມໄໝນະ? ເອີ ຈັກໜ້ອຍກ່ອນ ຍັງໃຈພືດພໍກ່ອນ. ເພາະວ່າເນາະ. ພັກກ່ອນເດີ ຢ່າຟ້າວເລີຍເດີ ແດດຊັບ. ຟ້າວເລີຍ ມັນແມ່ນຂາຍເຄື່ອງໝົດແລ້ວບໍ່? ເຂົາກໍຈະເມືອແລ້ວ. ເອີ ແມ່ນແລ້ວເນາະ ເພິ່ນມາຊ່ອຍໂຕງານໜັກເລີຍ. ເມື່ອຄືນນີ້ແຮງທາງອ້າຍເພິ່ນເມືອ 10 ໂມງ. ຊ່າງນະ. ໂດຍ. ປາໂທ ເລັ່ງອີ່ຫຼີລໍນີ້. ເອົາ ບໍ່ເລັ່ງຊິໄດ້ອັນນັ້ນ ມັນ ໃຫ້ໄດ້ຍົກມື້ນີ້ເນາະ. ມັນຊິບໍ່ຮອດເດືອນເດ້ ເຮົາວ່າຈະເບິ່ງຊົງນີ້. ເອົາ ບ່າວບຸນ ມາແມ່ ມາແມ່ ນັ່ງລົງແມ່. ໂອ້ຍ ເບິ່ງເປັນຕາຊ່ວງແສບທ້ອງຄັບ. ສີມືບ່າວຍາວໄດ້ ສີມືນ້ອງເຈົ້າໄດ້ລາວວ່າ. ແມ່ນບໍ່? ບ່າວຍາວເປັນຄົນຕຳ. ຂາຍເຄື່ອງແລ້ວຊັ້ນ. ເນາະ. ໂດຍ ແຕ່ເຊົ້າ. ແຕ່ເຊົ້າ ແຕ່ເຊົ້າພຸ້ນ ແຕ່ວ່າກໍຍັງແຊບຢູ່ ຂ້ອຍກິນກີ້ນີ້. ແມ່ນບໍ່? ສີມືລາວຖືວ່າດຸເດືອດຢູ່ ສີມືບ່າວຍາວນີ້. ຂໍຢ້ານຂາຍເຄື່ອງນະ. ກິນຕຳບັກຫຸ່ງ. ຈັກຢູ່ໃສເບິດທີມງານ ກໍໄດ້ເຫັນແຕ່ລຸງໜວດຫາກໍເຂົ້າມາພີ່ນ້ອງເອີຍ. ເພິ່ນກິນເຂົ້າ ກິນເຂົ້ານຳກັນແລ້ວມື້ກີ້ນີ້. ເອີ ອອກໄປກິນເຂົ້າບໍ່? ເຂົ້າມາແລ້ວ. ຖືວ່າເປັນມື້ງາມຍາມດີເນາະ. ມັນຖືວ່ານ້ຳໃນຍັງມີຄົບເບິດມື້ເນາະ. ມານັ່ງຢູ່ຮົ່ມກັນໜ້ອຍໜຶ່ງ. ການກິນນີ້. ແມ່ນໆ ທີມງານຫັ້ນແຫຼະ ເພິ່ນມາຕຽມໄວ້ແຕ່ມື້ວານ ບ່າວລີກະລົງໄປນຳກັນ ແລ້ວກັບບ່າວບຸນເຈີກັນຢູ່ພຸ້ນ ເພາະວ່າມີພາລະກິດຢູ່ພຸ້ນພີ່ນ້ອງເອີຍ. ໂດຍໆ ສະບາຍດີ. ກິນເກັ່ງເລີຍນ້ອງເພິ່ນກໍໄດ້ດຽວນີ້ຫາ. ຕຸ້ຍຂຶ້ນ ຕຸ້ຍຂຶ້ນຕິ. ໂຢ ຊິກົວຮອດຂ້ອຍແລ້ວນີ້. ວ້າຍ ຊັ່ງໜັກແຂ່ງກັນໂລດແລ້ວບັດນີ້ເນາະ. ມາເດີພີ່ນ້ອງ ມານັ່ງຄຸຍກັບນ້ອງເພິ່ນຈັກໜ່ອຍກ່ອນ ພັກຜ່ອນຢ່ອນໃຈກ່ອນ. ໂອ້ ອັນນີ້ຄືໃຫຍ່ ຫາມເຮືອນໄປພຸ້ນເນາະ. ຫາມໄປພຸ້ນແລ້ວ ບ່າວບຸນນະ. ມື້ເຈົ້າ ມື້ຫາມ ຂ້ອຍບໍ່ໄດ້ມາ ບໍ່ມີໃຜທັນເນາະ. ເອີ ຍົກແຕ່ເຊົ້າພຸ້ນ. ໂອ້ ຈັ່ງວ່າບໍ່ເຫັນເນາະ. ແຕ່ເຊົ້ານີ້ຮູ້ສຶກໂຕມາ 7 ໂມງແລ້ວ ອາ ກໍບໍ່ທັນແທ້ໆ ວ່າ ກໍເລີຍນອນຕໍ່ຊະ ວ່າຈັ່ງໃດກໍບໍ່ທັນ. ວ່າຄັນມາພີ້ນະ ຊົ່ວໂມງປາຍ ຄັນບ່າວລີຂັບລົດກໍຊົ່ວໂມງປາຍ 2 ຊົ່ວໂມງພຸ້ນແຫຼະ ເພື່ອເຢິບໆ ເຢິບໆ. ມາຈາກສະຫວັນນີ້ກໍຍັງຊົ່ວໂມງປາຍ. ໄກຢູ່ ຍັງໜັກຢູ່. ຈາກສະຫວັນມາພີ້ຊົ່ວໂມງ 2 ຊົ່ວໂມງ. ຫັ້ນແຫຼະ ບ່າວບຸນຂັບລົດໄວແລ້ວກໍຍັງວ່າໝິ່ງໆ ມາ. ໂອ້ຍ ເຕີບໜຶ່ງຢູ່. ເປັນປວດເບິດແຂ້ງ. ໄກ ໄກ ໄກໃດ ບໍ່ໄດ້ໃກ້ໃດ. ຈາກສະຫວັນມາພີ້ກໍມັນຕົກຢູ່ 100 ພຸ້ນໃດ. ເອີ ແມ່ນຫັ້ນແຫຼະ. ມື້ນີ້ມັນຂຶ້ນມາແຕ່ສະຫວັນເນາະ. ແຕ່ສະຫວັນ ເອົາລົດໄປແຫຼະ ບໍ່ໄດ້ເອົາຊ້ຳ. ນີ້ເຈົ້າກີ່ບັດນະ? ເບິດມື້ອີກຈ້ະ. ເອັດອັນ. ດີໃຈລະ ດີໃຈລະ ໄດ້ເຫັນປານນີ້ແລ້ວກໍເນາະ ຖືວ່າຄັກ ໄດ້ເຮືອນນ້ອງເພິ່ນ. ເສົາໃຫຍ່ເນາະ. ເສົາມັນໃຫຍ່ ບ່າວບຸນ ແບບ ເສົານີ້ໃຫຍ່ກວ່າໝູ່ນີ້ເນາະ. ແມ່ນ ເສົາມານຳຫຼັງອັນນີ້ ຖືວ່າຄັກອີ່ຫຼີ. ແມ່ນໜ້າເສົາພຸ້ນຈ້ະ. ມາດຕະຖານອີ່ຫຼີ. ງາມໆໆໆ ງາມແຮງ ເພິ່ນນ້ອງພອນນີ້ ງາມຄືເຈົ້າຂອງເຮືອນນີ້ແຫຼະ. ແຕ່ວ່າຢາກເຕ້ຍໜ້ອຍໜຶ່ງເນາະ. ກໍຢາກຕ່ຳໜ້ອຍໜຶ່ງ ກະປະມານເຮືອນນ້ອງໄຊນີ້ແຫຼະ. ແມ່ນບໍ່ລຸງ? ເພາະເຮືອນນ້ອງໄຊຂ້ອຍຍ່າງເຂົ້າໄປກໍກົ້ມໄປເດ້. ແມ່ນ ກົ້ມຄືກັນ. ເອີ ກົ້ມໆ ໄປ. ເຕ້ຍຢູ່ເດ້ເນາະ. ແຊບຢູ່ບໍ່? ແຊບເຕີບຢູ່. ແຊບເຕີບບໍ່? ເຈົ້າຂີ່ລົດຈັກມາບໍ່? ຂ້ອຍກໍຫຼົງໆ ລືມໆ ເດ ນຶກວ່າລາວນອນພີ້ໄດ້ກິນນີ້. ຂ້ອຍສົ່ງເຂົ້າກຸ່ມລະຄືສະໝໍ້ສະໝີ່ຢູ່ ບໍ່ເຫັນໃຜຕອບວ່າ. ຂ້ອຍທີແລກວ່າຊິບໍ່ໄດ້ມາມື້ນີ້ ຢຽບແລ້ວ ເພາະວ່າຄິດວ່າຊິໄດ້ຢູ່ຖ້າເບິດມື້ ບັດນີ້ລະມັນບໍ່ແລ້ວງ່າຍພຸ້ນລະ ເຈົ້າໄປໂລດພຸ້ນລະ ຖອດອັນວ່າໜ້າກາກອັນໄວ້ພຸ້ນລະ ຖອດແລ້ວກໍມາ. ຂ້ອຍຄຸຍກັບລຸງໜວດຢູ່ມື້ຄືນນີ້ວ່າ ມື້ອື່ນຊິສົ່ງເຂົ້າກຸ່ມເດີ ຄັນມາຍາມໃດວ່າຊິ ຄັນລາວຕອບແລ້ວກໍຊິຖ້າວ່າ ເຫັນລາວສະໝໍ້ຢູ່ ມາແລ້ວ ຢຽບແລ້ວ. ໂດຍ ແປ້ນກໍຢູ່ພຸ້ນເນາະ ມັນກະແຈກກະຈາຍ ເພິ່ນທັນໄດ້ເລົ່າບໍ່ແປ້ນນະ? ຍັງ ຍັງ ຕົວ ຍັງບໍ່? ຍັງແລ້ວຫວານະ? ຄົບແລ້ວບໍ່? ແປ້ນຫະ? ແມ່ນ. ຍັງ ອ້າຍວ່າເທົ່າໃດ? ຮະ? ແປ້ນຕົວໃດ? ແປ້ນປູ ເດ້ ແມ່ແປ້ນນະ. ແປ້ນປູ ເອົ້າ ແປ້ນປູ ອັນໝໍນີ້ ງືບໆ ແທ້ ກໍໄມ້ແປ້ນນະເດ້. ໄມ້ແປ້ນນະເພິ່ນເອີ້ນເນາະ. ໂດຍ. ນ້ອງຕຶງຊອງບໍ່ອັນນີ້? ເອີ ຢ່າເລີຍ. ຢອກໆໆໆ ເອົາ ພີ່ນ້ອງ ກິນໄປກິນມາກໍແຊບອີ່ຫຼີອັນນີ້. ບໍ່ຍາວເດີ ເຈົ້າຕຳແຊບອີ່ຫຼີບໍ່ຍາວ. ຕຳໃໝ່ບໍ່? ຕຳໃໝ່ບໍ່? ເອົາ ຕຳບໍ່? ມາ ມີເຄື່ອງບໍ່? ເອົາມາ. ມີບໍ່? ຫຸງເບິດເດ້. ມີອັນນັ້ນ ໝາກນາວ ປາແດກມີ ໝາກເລັ່ນບໍ່ມີ. ບໍ່ມີ ບໍ່ເປັນຫຍັງດອກ ໝາກເລັ່ນເນາະ ກິນບໍ່? ແຕ່ໝາກຫຸ່ງມັນເບິດແລ້ວຕິ. ອັນນີ້ ກົກມັນນີ້ ນະ. ໃສ ນີ້ ກົກມັນໃສ ໝາກຫຸ່ງລາວ. ເອີ ລັກເອົາເນາະ. ໂອ້ຍ ລຸງວ່າ ກິນບໍ່? ເວລາຄຸຍກັບຊ່າງກັບແຊງເປັນຜູ້ຖ້າ. ເອົາ ລອຍຕາລືມອາຍ. ລາວຍັງ ຍັງເດ້. ລາວສີຈັບ. ລາວສີຈັບບໍ່? ຕອນນີ້ຝົນຕົກໄປໄວ້ມັນແດດ. ຮ້ອນ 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 ພີ່ນ້ອງເອີຍ. ເອົາ ຈັບປະ ໄປກິນໝາກຫຸ່ງກັນພີ່ມາ. ອໍ ລາວຂົ້ວໝູເຕັມໝໍ້ເນາະ. ເຊົ້ານີ້ ເບິດແລ້ວບໍ່ນະ? ຍັງເຕັມໝໍ້ໃຫຍ່ໜຶ່ງ. ຫຶ? ຍັງບໍ່? ຍັງ. ໃຜເຂົາມາ? ພຸ້ນຢູ່ເຮືອນ. ມາຍົກຍໍວາລີແນ່ນີ້. ເດີໆ ມີບັນຫາ ມີບັນຫາແລ້ວ. ແບບທຳມະຊາດເດ້ອ້າຍ. ຮະ? ຂົ້ວແບບທຳມະຊາດ. ເອີ ບໍ່ເປັນຫຍັງ ບໍ່ຕ້ອງຍົມມາໃຫ້ກໍໄດ້. ບໍ່ ໃຫ້ອ້າຍຊີມເບິ່ງ. ບໍ່ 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 ບໍ່. ໃຫ້ລາວກິນໂລດ ລາວບໍ່ຊິໄດ້ນະ. ນັ້ນລະ ເອົາໄມ້ມາ ເອົາໄມ້ມາກ່ອນ ເນາະ. ໄປກໍໄປບາດດຽວ ເອົາເລີຍເນາະ. ໄປກໍຊິໄປພ້ອມກັນໄປແທ້ນະ ໄປລ້າງມືບໍ່? ລາວຊິໄປຍໍພາເຂົ້າ ໄປ ໄປຍໍໂລດ ໄປເນາະ. ໃຫ້ບໍລີເພິ່ນກິນຖ້ານີ້. ຊະເຈົ້າ ບ່າວນີ້ກໍໄດ້. ໂດຍ ໂດຍ ໂອ້ ຊ່າງເພິ່ນເຮັດສອງຄົນຕິບໍນີ້? ແມ່ນ. ຄືວ່າເຈົ້າຫາກບໍ່ທັນມາເນາະ ແຕ່ເຮັດເນາະ. ບໍ່ໄດ້ ເອົາງ່າຍໆ ເວົ້າງ່າຍໆ ບໍ່ຄ່ອຍໄດ້ເຂົ້າມາພີ່ນ້ອງເອີຍເນາະ. ມານຳກັນແດ່ ເຫັນວ່າກໍໄດ້. ກະນີ້ແຫຼະ ທັນໄດ້ມາເນາະ ເຮັດໄດ້ຈ້ະ ກະເຫັນ FC ເພິ່ນເວົ້າຢູ່ແຫຼະ ມີແຕ່ບ່າວລີ ບ່າວຕູນ ບ່າວຍາວ ບ່າວໄລ ລຸງໜວດ ລຸງເຮີມເນາະ ທີ່ມາ ເຫັນຢູ່ຄອມເມັນຊ່ອງເຂົາ ເຫັນບໍ່ ທີມງານເພິ່ນວ່າ ທີມງານລົດໃຫຍ່ນະ ສ່ວນຫຼາຍມີແຕ່ບ່າວລີເພິ່ນວ່າ. ທີມງານລົດໃຫຍ່ ເປັນ ມີທີມງານລົດໃຫຍ່ລົດຈັກແລ້ວບໍ່? ໂອ້ຍ ລົດໃຫຍ່ລົດຈັກອັນໃດດຽວນີ້ນະ. ໂອ້ຍ ກໍມັນແບ່ງກະຈາຍກັນໄປພີ່ນ້ອງເອີຍເນາະ. ແບ່ງງານກັນ ແບ່ງງານກັນ ແບ່ງງານກັນເຮັດ. ເຮົາໄປ ເຮົາກໍໄປໄກກໍໄກເຊໂປນສຸດນະ ບັດນີ້ ທາງນີ້ກໍຢູ່ທາງນີ້ ເຮົາກໍກະແຈກກະຈາຍກັນໄປ ມັນກໍເລີຍກາຍເປັນບໍ່ໄດ້ຄ່ອຍເຂົ້າມາ. ກັບໜຶ່ງມັນໄກ ມັນໄກເດ້ ອັນຫຼັກໆເລີຍນີ້ ໄກ ໄກແລະລົດໃຫຍ່ ມັນເປືອງກວ່າລົດຈັກອີກ. ເພາະວ່າທີມງານເພິ່ນສ່ວນຫຼາຍເພິ່ນເຫັນຄືສາວແຕວເດ້. ແມ່ນ ເຮົາໄປຫຸ້ມກັນເບິດທຸກຊ່ອງຫັ້ນນະ. ສາວແຕວລະບໍ່ໄດ້ໄກ ມັນລະບໍ່ຢາກໄກປານໃດ ລະທາງມັນກໍເຂົ້າງ່າຍອອກງ່າຍ. ນີ້ມັນທາງເຂົ້າຍາກອອກຍາກແຫຼະ ທີມງານກໍບາງຄົນກໍມາແດ່ບໍ່ມາແດ່ເນາະ ກໍບໍ່ໄດ້ວ່າກັນ. ໂຕນີ້ກໍເພາະວ່າແຍກຍ້າຍກັນ ກະຈາຍກັນຊ່ວຍເຫຼືອພີ່ນ້ອງ ໄປທາງໃຜທາງມັນ ມີງານໃຜງານມັນ. ອັນຕະລາຍຕົງທີ່ວ່າຄົວພ້ອມນະ ຊິບໍ່ຢາກເຂົ້າມາ. ເພາະບໍລິກະຮັບຜິດ ມີງານຮັບຜິດຊອບນຳນ້ອງເພິ່ນນີ້ກໍຕ້ອງ ແມ່ນ ລົງມາ ແລ້ວກໍ ມາແດ່ບໍ່ມາແດ່ຫັ້ນແຫຼະ ບໍລິກະແຫຼະ. ມີງານຮັບຜິດຊອບພີ່ນ້ອງເອີຍເນາະ ບໍ່ໄດ້ມີຈັກກີບເລີຍເດີພີ່ນ້ອງເອີຍເນາະ. ເຮືອນຊານນ້ອງເພິ່ນນີ້ ຕັ້ງແຕ່ວ່າບຸນມານີ້ເນາະ ບໍ່ມີຈັກບາດຈັກສະຕາງເລີຍເດ້ເນາະ. ບໍລິກະບາງມື້ມາຊ່ວງນີ້ກໍໄດ້ ມື້ວານນີ້ບໍ່ໄດ້ມາ ມື້ອື່ນກໍຢ້ານຊິບໍ່ໄດ້ມາອີກ ມື້ອື່ນກໍຟັງເບິ່ງ. ມື້ອື່ນກໍຊິບໍ່ໄດ້ມາຄືກັນໄດ້ ຂ້ອຍກໍໄດ້ ຢ້ານໄດ້ລົງໄປຊື້ທີ່ດິນໃຫ້ເອື້ອຍນັ້ນລະ. ລົດເຮັດລາງແລ້ວກໍຊິພາລູກພາເຕົ້າໄປຕະຫຼາດລີກ່ອນ. ບໍ່? ຫຼິ້ນສວນນ້ຳບໍ່? ພາລູກສາວໄປຢູ່ ຂ້ອຍກໍເພິ່ນໃຫ້ຢາກໄປຢູ່. ໄປບໍ່? ຈັກມື້ໃດແລ້ວເບິ່ງກ່ອນ. ຟັງເບິ່ງນີ້ກໍໄດ້ເນາະ ບາງເທື່ອພາລູກອອກມາເລີຍ. ເປັນຈັ່ງໃດ? ເອົາໜ້າໃຫ້ບໍລິ. ເອົາມາເຮັດຫຍັງນີ້? ເນາະ ໃຫ້ຊີມເບິ່ງ. ຕ່າງກິນ ເອົາມາເຮັດຫຍັງ? ໄປໃຫ້ເອົາມາ. ໂອ້ຍ ແຊບເລີຍ. ແຊບບໍ່? ເຂົ້າມາດູ ໃຫ້ບ່າວບຸນກິນນຳກັນໄວ້ນະ. ກິນເຂົ້າແລ້ວກໍມາ. ເຈົ້າໄດ້ເປັນຄົນບອກນີ້. ເອົ້າ ຂ້ອຍເຫັນເຈົ້າຈົ່ມວ່າຢາກກິນເຂົ້າ ຢາກກິນເຂົ້າ. ເອີ ຂອບໃຈເດີ. ຄັນເຈົ້າບໍ່ເວົ້າ ນ້ອງມັນກໍລືມເນາະ. ບໍ່ໄດ້ເດ້ ຕ້ອງບອກເອົາເດ້ ເນາະ. ບາງເທື່ອຄົນເຮົາມັນ ມັນລືມບໍ່? ຢ່າລືມເດີບັດນີ້ເດີ. ລຸ້ນຂໍກິນໂລດບໍ່? ລຸ້ນຂໍກິນໄດ້ດຽວນີ້ນະ. ຢ່າເຮັດຈັກເທື່ອນີ້ເດີ. ດຽວວ່ານັ້ນກວ່າ ຢອກໆ ຢູ່ເມືອງຄຳນະ ລະວັງໄດ້ ນ້ອງເຫັນຜີນຳທາງ. ຜີຫຍັງນະ? ອ້າຍຊ່າງເວົ້າ ຜີຫຍັງນະ? ຮະ? ຕາຍ ຢາກເຫັນຢູ່ ຜີເປດມັນເປັນແນວໃດ? ເຈົ້າເມືອງຄ່ຳໆ ເຈົ້າຊິເຫັນ. ຂາວ ໃສ່ເສື້ອສີຂາວ. ໂອ້ ບໍ່ມີດອກຜີນະ. ຂ້ອຍມາກໍຢາກເຫັນແມບໂລດນຳທາງ. ມີແທ້. ບໍ່ໄດ້ເຊື່ອດິ. ອ້າຍໄປເລີຍສັກມື້ໜຶ່ງ ອ້າຍຕ້ອງພໍ. ບໍ່ໄດ້ ເວົ້າງ່າຍໆ ຕັ້ງແຕ່ເກີດມາຢາກເຫັນຜີ ບໍ່ເຄີຍເຫັນ. ປາກົດໃຫ້ລາວເຫັນກວ່າ ບ່າວບຸນນີ້ເນາະ. ເວົ້າດີໄດ໋ ບໍ່ໄດ້ຕົວະໄດ໋ ຢາກເຫັນໄດ໋. ຄັນຜີເບິ່ງຄລິບຢູ່ເບິ່ງ ມາປາກົດກາຍໃຫ້ບ່າວບຸນເຫັນນີ້ເດີ ຜີເດີ. ຄົນຢາກເຫັນມັນບໍ່ໄດ້ເຫັນເດ້. ແມ່ນ ຄົນຢ້ານໄປແຮງເຫັນເດ້. ຂະໜາດແສງຜີປອບຕັ້ງແຕ່ເກີດມາແຕ່ນ້ອຍຈົນໃຫຍ່ຍັງບໍ່ເຄີຍເຫັນ. ແຕ່ບ່າວຍາວເຫັນຢູ່ເດ້ ບ່າວຍາວ. ເຫັນແຕ່ໃນຄລິບ ນີ້ແສງຜີປອບນະ. ເອົາ ອີ່ຫຼີໄດ໋ ບໍ່ດີ ຢາກເຫັນຢູ່ວ່າມັນເປັນຈັ່ງໃດ ລັກສະນະມັນເປັນຈັ່ງໃດ. ຢາກເຫັນຂອງແທ້ນະ. ບ່າວຍາວເຫັນເລື້ອຍເດ້ ບ່າວຍາວ ນ້ອງເຈົ້ານະ. ໂດຍ. ເຫັນຕະຫຼອດພຸ້ນ ຈັກແມ່ນແສງຫຍັງ. ບໍ່ ເລື່ອງວ່າແມ່ນເນາະ. ໂອ້ ຟ້າແດດແທ້ທາງນັ້ນເນາະ. ແດດເດ້. ເຮືອນງາມເລີຍເດ້ບັດນີ້ເນາະ. ງາມນີ້ເພິ່ນເອີ້ນແນວໃດນະ? ອໍລືບໍ່? ໄມ້. ເອົ້າ ແມ່ນບໍ່? ມີໃຜໃຫ້ບໍ່ເຊົ້ານີ້? ໃຫ້. ດີໃຈບໍ່? ບໍ່ໄດ້ໃຫ້ດີໃຈ. ມັນກໍຄືວ່າບໍ່ທັນໃຫ້ເດ້ ມີໃຜນ້ຳຕາໄຫຼບໍ່? ໃຜໃຫ້ນະ? ເອົາ ແຕ່ເກົ່າຍົກເຮືອນມັນດີໃຈຫຼາຍຄົນເຮົາແຕ່ເກົ່າ ເນາະ. ວ່າບໍ່ໃຫ້ ໃຫ້ໄໝ? ໃຫ້ໄໝ? ກໍຊິ ໃຫ້ໄໝ? ໃຫ້ບໍ່ ຄືບໍ່ໃຫ້? ບໍ່ເປັນຍາມແດດແລ້ວ. ດຽວ ເນາະ. ເປັນຈັ່ງໃດລະ ສະພາບຈິດໃຈ ເນາະ? ເຫັນເຮືອນມັນຕຶ້ງຂຶ້ນແບບນີ້ ກ້ອງໃຫ້ເຫັນຢູ່ບໍ່ວະ? ຍາມດອກ ກ້ອງຍາມນະ. ຮະ ເຫັນບໍ່? ຈະໄປເບິ່ງໃຫ້ດູ ນີ້ກໍອວຍໃຫ້ພີ່ກໍໄດ້. ເຫັນນ້ອງພອນບໍ່? ເຫັນ. ຮະ? ເຫັນໜ້ອຍໜຶ່ງ. ເຫັນໜ້ອຍໜຶ່ງ ມັນກໍບໍ່ຄັກໄດ໋ ເຫັນໜ້ອຍໜຶ່ງວະ. ເຫັນບໍ່? ກ້ອງເຮົາຄືຂາວແທ້ພໍ່ມື້ນີ້ເນາະ. ເຊັດຢູ່ບໍ່? ໂອ້ ນີ້ງາມຊ່ຳບໍ່ລີກໍຂາວງາມນີ້ແມ່ເນາະ. ນີ້ເຮົາຄົນດັງຂ້ອຍ. ໂອ້ ເປັນໄດກໍມື້ນີ້ ເປັນໄດ ເປັນໄດ ອັນຄວາມຮູ້ສຶກ ສະພາບຈິດໃຈເຈົ້າ? ນ້ອງດີໃຈ. ເປັນໄດລະ? ດີໃຈ. ດີໃຈວ່າຄືນນີ້ນອນບໍ່ຫຼັບເລີຍ. ນອນບໍ່ຫຼັບຄືນນີ້. ໂດຍ. ມື້ແລງນີ້ບໍ່? ໂດຍ. ກິນອີ່ມຮ້ອຍຫຼາຍຈ້ະ. ເອີ ອີ່ມຮ້ອຍກໍໄດ້ກິນ ຕື່ນມາແຕ່ 3 ໂມງ. ຕື່ນມາໜຶ້ງເຂົ້າ. ຄະນິງຢ້ານໜຶ້ງເຂົ້າບໍ່ທັນ ແມ່ນບໍ່? ບໍ່ ທາງຢາກເຫັນເຮືອນງາມເດ້. ແລ້ວຢາກເຫັນເຮືອນຍົກຂຶ້ນແດ່ເດ້. ກໍທຳມະດາເນາະ. ກີ້ອ້າຍເວົ້ານຳຕະກີ້ ຄິດວ່າອ້າຍຊິຕົວະບໍ່ ຫຼືວ່າແບບໃດ? ໂອ້ຍ ບໍ່ໄດ້ຄິດ ອ້າຍ ຄິດຢູ່ບໍ່ວ່າຊິໄດ້ແບບນັ້ນ? ບໍ່ປານໃດເດ້ຕິ. ໂດຍ. ທຳມະດາເນາະ. ແມ່ນ ເພາະວ່າ ພໍດີມາຄຸຍນຳນ້ອງເພິ່ນມື້ແລກຫັ້ນ ອົດທົນເອົາເດີວ່າ ເວົ້ານຳຊຸມອ້າຍນີ້ແຫຼະ. ເນາະ. ຢ້ານວ່າທີມງານເຂົ້າມາຫຼາຍຄູ່ຫຼາຍຄົນຫັ້ນນະ. ເມື່ອຍເນາະ. ເມື່ອຍຫັ້ນແຫຼະ. ເມື່ອຍອົດເອົາ ໄດ້ຊະ. ບໍ່ໄດ້ເມື່ອຍເລີຍ. ໄປບໍ່? ບໍ່ໄດ້ເມື່ອຍ. ບໍ່ໄດ້ເມື່ອຍບໍ່? ໂດຍ. ຈະຢ້ານແມ່ນບໍ່? ແຕ່ເກົ່າຢ້ານ ແຕ່ເກົ່າ. ຢ້ານໃຜແຮງສຸດ? ຢ້ານໝົດເລີຍ. ບໍ່ນະ ເອົາໜັກໆຜູ້ໜຶ່ງນະ. ໜັກໆ. ເບິ່ງ ເບິ່ງ ເບິ່ງ. ຕຽງ. ຮະ? ບໍ່ຕຽງ. ຢ້ານລາວຫຍັງນະ? ມີແຕ່ຄົນຢ້ານບໍ່ຕຽງເນາະ. ຢ້ານລາວຫຍັງບໍ່ຕຽງ? ບໍ່ຮູ້ຈັກອີ່ຫຍັງ ແຕ່ວ່າຢ້ານ. ທາງອ້າຍເພິ່ນມາສາມເທື່ອ ຍັງຄິດຢ້ານຢູ່. ບໍ່ ຢ້ານແບບໃດ? ໂອ້ຍ ໝາກໍຖ້າຢາກເຂົ້າກ້ອງເນາະ. ເນາະ. ສາວແຕວກໍຢ້ານບໍ່ຕຽງນະ ສາວແຕວ. ໄປຊະລົງທີນະ. ໂອ້ ຝົນນັ້ນບໍ່? ໄດ້ຫີນ ຫີນແລ້ວຢູ່ໃສ? ອັນມື້ເຊົ້ານີ້ບໍ່ເຫັນທາງອ້າຍເພິ່ນມາ ໂອ້ ຂອງບໍ່ເຫັນ. ໃຜເດ້ ອ້າຍເພິ່ນຄືບໍ່ມາ? ຂອງຫຍັງນະ? ຂອງ ຂອງໃຜ? ຂອງທາງອ້າຍນະ. ອັນນີ້ ໂດຍ ຂອງເພິ່ນ. ໄປເດີ. ຮະ? ຕອບມາ. ຈະໂດຍບໍ່? ຈະໂດຍບໍ່? ຕອນເພິ່ນຊິຍໍ ໂອ້ຍ ຂອງບໍ່ເຫັນອ້າຍມາ. ແມ່ນຢູ່ບໍ່? ໂອ້ ນີ້ມັນເຫັນທາງບ່າວຕົ້ນເພິ່ນມາ ໂອ້ຍ ດີໃຈ ຖາມນ້ອງ ດີໃຈ ປານເຫັນອີ່ຫຍັງພຸ້ນ ດີໃຈ. ເຫັນຫຍັງວະ? ເຫັນຫຍັງນະ? ເຫັນທາງອ້າຍເພິ່ນມາ. ເຫັນບໍ່ລີນີ້? ບໍ່ແມ່ນ ທີມງານ ໂດຍ ທີ່ຮູ້ຈັກເຂົ້າມາ. ອໍ ເພິ່ນກໍໄດ້ຊິຍໍເຮືອນແຫຼະ ທີມງານບໍ່ທັນມາຈັກຄົນແມ່ນບໍ່? ໂດຍ. ເຫັນບໍ່ທັນປ້ອງ ດີໃຈບາດນີ້. ໂດຍ. ໂຍ ລາວແຮງຍືງແລ້ວນະ. ເດ້ຈະເນາະ ມາບໍ່ທັນ ຫຼັກໆເລີຍວ່າຊິບໍ່ໄດ້ມາເລີຍແຫຼະມື້ນີ້ນະ ເພາະວ່າໄປເຮັດລົດ. ມາຢູ່ ບໍ່ໄດ້ຕັ້ງຊິມາຢູ່ ແຕ່ວ່າກໍມາຄືເຫັນ. ອັນນີ້ລົດເພິ່ນຖອດຄາບອອກເລີຍ ກໍເລີຍ ເອົ້າ ໄດ້ມາບັດເນາະ. ທີແລກພຸ້ນໃດ ຄ່ຳພຸ້ນໃດ ເດິກພຸ້ນທີແລ້ວ. ງາມໆ ເຮືອນເຈົ້າ ອ້າຍເບິ່ງຄັກແລ້ວ ງາມ ງາມກວ່າໝູ່ເບິດໃນບ້ານ. ແມ່ນບໍ່ເຮີ້ຍ? ເອົາອີ່ຫຼີ ໄປເບິ່ງແມ່ ມີເຮືອນໃຜ? ເອົາ ເພິ່ນຍັງບໍ່ທັນແລ້ວ. ຢ່າເຮົາແລ້ວກ່ອນ ເຮົາງາມກ່ອນນີ້. ເກົ່າກ່ອນອີກ. ໂອ້ ເກົ່າກ່ອນກໍຢ່າມັນນະ. ເຮົາງາມກ່ອນເດ້. ແຕ່ວ່າບໍ່ຄືລົດຂ້ອຍເນາະ ລົດເຈົ້າຊື້ກ່ອນ ບັດບໍ່ໄດ້ຕຳ ລົດຂ້ອຍຊື້ຫຼັງຕຳກ່ອນ. ໂອ້ຍ ບໍ່ຕຳ ແຕ່ມັນຫະລົດຂ້ອຍນະ. ຂູດຈືດຄືກັນບໍ່? ຂູດຄືກັນ. ແຕ່ມັນໄວໂພດລົດເຈົ້ານະ. ໄວນະ ຫາມື້ໜຶ່ງ. ລົດຂ້ອຍມັນຊິເປັນປີອະ. ເອີ ງ່າຍ ອາໄຫຼ່ຈົນຫາບໍ່ໄດ້. ໄວໂພດເນາະ. ໂອ້ຍ ບໍ່ ໄມ່ຈາມເລີຍກັນອີກ ເນາະ. ໂອ້ຍເນາະ ນ້ຳມັນຈະອີ່ມແລ້ວເດ້ ກິນ ວ່າຊິອອກກິນເຂົ້າຢູ່ນອກແດ່. ຕົ້ມຂະໜົມເນາະ ເຮົາໄປຊື້ນ້ຳມາ ນ້ຳສົ້ມກັບອັນເຕັມຮ້ອຍມາ ຊື້ມາບໍ່ຄົບດອກ ຫຼາຍຊ້ຳ. ກໍແບ່ງໃຫ້ເພິ່ນກິນ ກິນນີ້ຂ້ອຍກໍຍັງບໍ່ໄດ້ຄົບຄືກັນ ຫ້າຂວດ. ເຮົາຄິດວ່າມີສອງສາມຄົນນີ້ນະ ຊື້ມາຝາກຊ່າງມາ ມັນຫຼາຍເລີຍ ບໍ່ກ້າລົງມາບັດນີ້. ບໍ່ ຊາວບ້ານເພິ່ນ ຊາວຍົກຊອຍໂຕມັນໜັກນີ້ນະ. ດີບໍ່? ແມ່ນ. ແລ້ວນີ້ເພິ່ນກໍຊິເມືອ ຊາວສອງຄົນ. ເຮັດສອງຄົນ ເທົ່າໃດກໍຄ່າຊ່າງ? 26 ລ້ານ. 26 ລ້ານ 26 ລ້ານ ແລ້ວເບິດເລີຍ. ບັດນີ້ງົບອີ່ຫຍັງມາຄົບເບິດແລ້ວບໍ່ນີ້? ຍັງ. ຂາດຫຍັງບັດນີ້? ງົບກົບ ບານປະຕູ ຫຼັງຄາ ຝາ ຝາເຊລານີ້ແຫຼະ ຝາແປ້ນແອ້ມນີ້ແຫຼະ ບູນີ້ ຍັງຫຼາຍຢູ່ ຄ່າຊ່າງກໍບໍ່ໄດ້ພໍນີ້. ເອົ້າ ເພາະວ່າແຕ່ກີ້ນະມັນພໍແລ້ວ ແຕ່ວ່າໄມ້ມັນຂາດ ຂ້ອຍຫັກອອກໄປ ໄປຊື້ ຊື້ຕື່ມຫັ້ນນະ ຂາດຢູ່ 2 ລ້ານ ແລ້ວໄປພໍເພິ່ນຝາກມາ ຍັງຂາດຢູ່ລ້ານໜຶ່ງໄປຕອນນີ້. ຂາດລ້ານໜຶ່ງ. ມາ ວ່າຈົກເອົາຊື້ເຄື່ອງຫັ້ນເດ້. ໂອ້ ກັບປະທານປ້ອງກໍຈັກລາວເອົາເງິນໃສຊື້ແນວກິນ ວານນີ້ກໍຍັງບໍ່ທັນຄຸຍກັນ. ລາວເອົາເງິນຄ່າຊ່າງບໍ່ຈັກນະ ຫຼືວ່າລາວເອົາເງິນຕ່າງຫາກ. ບໍ່ ຢ້ານລາວມີຕ່າງຫາກ. ຍັງບໍ່ທັນຄຸຍກັນຢູ່ນະກະ. ໄດ້ຍິນອ້າຍເພິ່ນວ່າທາງພໍ່ເພິ່ນຝາກມາ ຕ່າງຫາກເນາະ. ໂອເຄ ຕ່າງຫາກ ວ່າຈັ່ງຈະໄດ້ຮູ້ກັນຫັ້ນນະ ວ່າມັນຂາດມັນເຫຼືອເທົ່າໃດ. ດຽວໄປເອົານ້ຳມາໃຫ້ນ້ອງກອນໄປແຈກຊ່າງເພິ່ນກ່ອນຊັ້ນ. ເຈົ້າ ເຈົ້າ ເຈົ້າ. ກິນສັກໜ້ອຍນະຊັ້ນເນາະ. ເຈົ້າ ບໍ່ຢາກປານໃດນະເຮີ້ຍ. ອີ່ມແລ້ວເນາະ ເຈົ້າບໍ່? ຂ້ອຍມັນບໍ່ຢາກປານໃດ ວ່າຈະເອົາມາເຮັດຫຍັງ. ແຊບບໍ່? ຮະ? ແຊບຫັ້ນແຫຼະ. ແຊບດີເລີຍ. ເອົາ ກິນເຖາະເນາະ. ຕຳບັກຫຸ່ງບໍ່? ເອົາ ສົດຕຳບັກຫຸ່ງເນາະ. ເອົານະ ເອົານະ. ບໍ່ໄດ້ນອນຍ້ອນນີ້ແຫຼະມື້ຄືນ. ບໍ່? ເຈັບທ້ອງ. ສູ້ໆ ສູ້ໆ ກິນຢາ. ໂອ້ ໂອ້ ເຈັບເດ້ນ້ອງເອີຍ. ມາ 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 ໄປເດີພໍ່ເດີ ເຂົ້າເດີ. ທາງອ້າຍເພິ່ນ. ເອີ ເອົາບໍ່? ໂດຍ. ສອງພະອົງເລີຍ. ວ່າຊິຊວນທາງອ້າຍເພິ່ນໄປຊວນນີ້ເດ້ ໄດ້ຍິນນະ. ຮະ? ບໍ່ຫຼາຍ ໄດ້ຍິນວ່າທາງເອື້ອຍເພິ່ນຢາກກິນໝາກແຕງ. ເອື້ອຍໃຜວະ? ເມຍລາວຫັ້ນເດ້. ເມຍບ່າວໄລ. ໂດຍ. ຢາກກິນໝາກແຕງ. ໂດຍ. ເຮັດໄດ້ໃດບັດນີ້? ຕ້ອງພາອ້າຍເພິ່ນອອກໄປປິດໝາກແຕງ. ໄປແລ້ວ? ຍັງເທື່ອ. ກຳລັງຊິຊວນລາວໄປ. ປາດໂທ້ ມັນຊິບໍ່ໄກບໍ່? ມັນຊິບໍ່ເຫິງບໍ່? ບໍ່ໄດ້ເຫິງ ປະມານ ຖ້າຂີ່ລົດຈັກປະມານ 8 ນາທີ. 8 ນາທີ. ໂດຍ. ເດີ ມາເດີ ມາເດີ ເຂົ້າເດີ ຕຳບັກຫຸ່ງເຈົ້າຫັ້ນແຫຼະ. ດີໃຈນຳເດີຫຼ້າເດີ. ໂດຍ. ໄດ້ຕັ້ງເຮືອນຕັ້ງຊານແລ້ວ ມີແຮງແລ້ວ ເອົາດີກັນ ໄດ້ເຮືອນງາມລະ ງາມອີ່ຫຼີເຮືອນເຈົ້າ. ເອົາໄປຢູ່ຮົ່ມພຸ້ນລະບໍ່ບາດ? ປ່ຽນຮົ່ມແລ້ວ. ໂດຍ. ອີ່ມເລີຍເດ້ ຍ່າງໄປທາງໃດ ເອົາໄມ້ໃຫ້ກ່ອນ. ໂອ້ຍ ຫຼາຍຮ້ອຍແລ້ວ. ໄປຫ້ອງກິນນະ. ອາມ ມາອີກດູລະ ອັນນີ້ໄປໄວ້ເດີລູກ ໄປໄວ້ນະ ດຽວມາຊິກິນ. ໂອ້ ໃຊ້ໄດ້ວ່ະ. ໄດ້ເຮືອນຊານງາມໆເນາະ ຊິໄດ້ນອນເຮືອນກັນເລີຍ. ເຮັດໄປເຮືອນນ້ອງນ້ຳບໍ່ບຸນ? ຖາມນ້ອງເພິ່ນບໍ່ຈັກດອກ. ເຮືອນນ້ອງນ້ຳ ເບິ່ງເຮືອນນ້ອງນ້ຳແລ້ວກໍແລ້ວ ສອງຫ້ອງ ເຮັດແບບນັ້ນ ຫ້ອງໂຖງຫ້ອງໜຶ່ງ ນີ້ນະນີ້ ຫ້ອງໃຫຍ່ຫ້ອງໜຶ່ງ ມັນເປັນລາຍນີ້ເດ້ ຕົວນີ້ລະໂລ່ງເລີຍເດ້ ແມ່ນໆ ຫ້ອງຍາວເລີຍ ແລ້ວຫ້ອງຢູ່ພຸ້ນ ຫ້ອງສອງຫ້ອງ ຫຼືຊິເຮັດຫ້ອງພັງພີ້ ຫຼືຊິເຮັດຫ້ອງພັງພຸ້ນກໍໄດ້ ແລ້ວແຕ່ ເລືອກເອົາ ວ່າຈະເອົາພັງນີ້ ເປັນສອງຂ້າງ ແຕ່ອ້າຍອອກພາກ່ອນເດີນາງເດີ ໂດຍ ແລ້ວຈັ່ງວ່າກັນ ຊິກັບເຂົ້າມາໃໝ່ເດີ ໂດຍ ສະບາຍດີເດີ ຍິນດີນຳເດີ ໂດຍ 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 ສະບາຍດີລຸງໜວດ ສະບາຍດີ ໄດ້ເຮືອນໄດ້ຊານໃໝ່ ໂອ້ ງາມຫຼາຍ ງາມຫຼາຍ ຖ້າລົດເຈາະນ້ຳເພິ່ນມາບອກແດ່ເດີ ຢ້ານເພິ່ນເຂົ້າໄປບໍ່ຖືກ ເຮືອນນ້ອງດອກອ້ອນະ ເຮືອນອ້າຍຂັບລົດພ່ວງນະ ເພິ່ນຊິມາຊ່ວງຄ່ຳພຸ້ນດອກ ແຕ່ວ່າຢ້ານອ້າຍບໍ່ທັນ ມັນບໍ່ເຈີກັນຫັ້ນນະ ພາເພິ່ນໄປແດ່ ໃກ້ໆເຮືອນນາງປິກຫັ້ນເດ້ ເຮືອນນາງປິກ ແລ້ວກໍຢູ່ລຸ່ມ ຫຍັບລົງມາລຸ່ມຫັ້ນ ອໍ ດອກຢາໃຫ້ ເຮືອນແມ່ຕູ້ຜູ້ຈ່ອຍໆທີ່ລາວມາຫາ ລາວຊິເຈາະນ້ຳໃຫ້ລາວ ໂດຍ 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 ໂອເຄເດີ ໂດຍ ເຈົ້າ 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 ເອົາ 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 ໂອເຄ ເອົາ ນີ້ເປັນເນາະ ບັນຍາກາດຢູ່ເຮືອນນ້ອງພອນ ພີ່ນ້ອງເອີຍເນາະ ບັນຍາກາດ ຊ່າງເພິ່ນກຳລັງດຳເນີນການ ພີ່ນ້ອງເອີຍ ຖືວ່າໄມ້ຕອກຂອກຕາກະງາມຫຼາຍ ຈັກມັນຊິຂາດ ຈັກມັນຊິເຫຼືອສ່ວນໃດ ແລ້ວກໍຈັ່ງເບິ່ງຕົວຈິງນຳກັນເນາະ ໄປ ກຳລັງປີນຕອກຕ່ຳໆຢູ່ ພີ່ນ້ອງເອີຍ ທາງນັ້ນກໍໄດ້ ເອົາ ຢູ່ດີມີແຮງ ໂຊກໝານ ລ່ຳລວຍເນາະ ພີ່ນ້ອງເນາະ ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຊ່ອຍສົມທົບເຮືອນນ້ອງພອນຈົນໄດ້ມາຮອດຊຸມື້ນີ້ເນາະ ມັນຂາດມັນເຫຼືອ ມັນບໍ່ພໍອີ່ຫຍັງຈັ່ງໃດກະຈັ່ງວ່ານຳກັນ ຕິດຕາມກັນໃນຕອນຕໍ່ໄປເນາະ ສຳລັບຄລິບນີ້ຂອບບຸນຂອບຄຸນເປັນຢ່າງສູງ ໄປແລ້ວພີ່ນ້ອງ ບາຍບາຍເນາະ ໂດຍ.